ເປີດຊອງປະມູນໂຄງການປັບປຸງເສັ້ນທາງບ້ານສະແກງຫາບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດ. ຕອນແລງວັນທີ 17 ພຶດສະພາ 2017 ທີ່ຜ່ານມາ, ໂຄງການປັບປຸງຊີວິດການເປັນຢູ່ປະຈຳເມືອງເຊໂປນ ໄດ້ຈັດພິທີເປີດຊອງປະມູນໂຄງການປັບປຸງເສັ້ນທາງບ້ານສະແກງຫາບ້ານຫ້ວຍຍືງ ກຸ່ມບ້ານທີ 3 ກຸ່ມສະອີຕອນ ເມືອງເຊໂປນ ແຂວງສະຫວັນນະເຂດ ຂຶ້ນຢ່າງເປັນທາງການ ຢູ່ບ້ານສະແກງ. ໂດຍການເປັນກຽດເຂົ້າຮ່ວມເປີດຊອງປະມູນໃນຄັ້ງນີ້, ທ່ານ ຄຳຫຼ້າ ພູມີໄຊ ຮອງເຈົ້າເມືອງເຊໂປນ ພ້ອມຄະນະ, ຄະນະບ້ານສອງບ້ານອ້ອມຂ້າງ ແລະ ພໍ່ແມ່ປະຊາຊົນ, ມີສາມບໍລິສັດເຂົ້າຮ່ວມເປີດຊອງປະມູນຄື ບໍລິສັດຊົນລະປະທານ, ບໍລິສັດສະຫວັນຄຳກໍ່ສ້າງ ແລະ ບໍລິສັດວຽງວິໄລກໍ່ສ້າງ ຂົວທາງຈຳກັດຜູ້ດຽວ ແລະ ພະນັກງານໂຄງການປັບປຸງຊີວິດການເປັນຢູ່ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ 50 ກວ່າຄົນ. ໃນການເປີດຊອງປະມູນໃນເທື່ອນີ້, ເອກະສານແມ່ນຖືກຕ້ອງ ແລະ ຊັດເຈນ. ຜ່ານການປະມູນໃນການກອງປະຊຸມ, ປາກົດວ່າ ບໍລິສັດວຽງວິໄລກໍ່ສ້າງຂົວທາງຈຳກັດຜູ້ດຽວ ປະມູນໄດ້ມູນຄ່າ 281,096,338 ກີບ. ໄລຍະທາງທີ່ຈະປັບປຸງປົວແປງເສັ້ນທາງແມ່ນໄລຍະ 5 ກິໂລແມັດ ແລະ ກຳນົດການກໍ່ສ້າງເສັ້ນທາງບ້ານສະແກງຫາບ້ານຫ້ວຍຍືງ ແມ່ນກຳນົດ 60 ວັນ ແມ່ນສຳເລັດ 100 ສ່ວນ 100.